າຍນາຊ່ຳເດ້ນີ້ເນາະ. ຂາຍນາໄດ້ ນາມູນໄດ໋. ນາມູນຊ່ຳພີ່ນ້ອງເອີຍ ເບິດມູນເຈົ້າ. ມູນເບິດ ຂ້ອຍເບິດເລີຍ. ເຂົາລັກໄປເດ້ ບໍ່ມີແລ້ວເດ້. ນາມູນກໍປັນກັບເຈົ້າຫັ້ນແຫຼະ. ເອີ ນາ ຂາຍນາມູນອັນປັນຕອນພໍ່ເສຍທຳອິດນະພີ່ນ້ອງເອີຍ. ແມ່ນ. ຂາຍເພື່ອມາຊື້ລົດເນາະ ບັດຊິຊື້ໃນລາຄາຫ້າຫົກໝື່ນ ມັນກໍເງິນບໍ່ພໍ. ແມ່ນ. ຂາຍນາກໍໄດ້ 40,000. ຂາຍນາໄດ້ 45,000. ບັດນີ້ລາຄາລົດ ເຮົາຊື້ເຕັມມັນກໍ 70,000 ປາຍເນາະ. ບັດທີນີ້ແຫຼະ ເຮົາ ລຸງໜວດວ່າຊິຜ່ອນ ບັດທີນີ້ແຫຼະ ລຸງໜວດບັດບໍ່ມີລາຍໄດ້ພີ່ນ້ອງ ບໍ່ມີລາຍໄດ້ ບໍ່ມີຫຍັງ ແລ້ວກໍບໍ່ຢາກເປັນໜີ້ ລຸງໜວດກໍເລີຍຕັດສິນໃຈຊື້ເອົາລົດທີ່ບໍ່ມີໜັງສື ລາຄາ 42,000 ພີ່ນ້ອງ ແຕ່ມັນກໍໂດຍທີ່ແບບຊ້ຳເຕີມລຸງໜວດກໍມີໄດ໋ພີ່ນ້ອງເອີຍເນາະ. ຊ້ຳເຕີມວ່າແນວໃດ? ຊ້ຳເຕີມເພິ່ນວ່າແນວນີ້ພີ່ນ້ອງເນາະ ເຫັນທັງຊ່ອງສາວບຸນແດ່ ຊ່ອງບ່າວໄລແດ່ ຊ່ອງໜວດກໍມີຢູ່ພີ່ນ້ອງເນາະ ກະເພິ່ນວ່າແນວນີ້ພີ່ນ້ອງ ເພິ່ນວ່າລຸງໜວດນະ ຢາກຫາກິນພີ່ນ້ອງ ຢາກຫາກິນແບບວ່າ ຢາກຫາກິນວ່າລຸງໜວດນີ້ ຫາວ່າລຸງໜວດໃສ່ຮ້າຍປ້າຍສີວ່າເຮັດລົດເຫ່ຍລົດຫາຍ ຢາກໄດ້ລົດໃໝ່. ເອົ້າ ຄັນຢາກໄດ້ລົດໃໝ່ກໍຫາເງິນຊື້ເນາະ ເຮົາໄປຫາເຮັດ ແມ່ນ ມັນເຫ່ຍຫຍັງຄັນນັ້ນ ເຮົາກໍໄວ້ໃຊ້. ຄືຖ້າວ່າຄິດຈັ່ງຊັ້ນນະ ລຸງໜວດຂໍສາບານເດີພີ່ນ້ອງເນາະ ຖ້າວ່າຢູ່ໝ່ອງໃດຄິດວ່າສັກສິດ ທີ່ວ່າລຸງໜວດສາບານແລ້ວ ແຕ່ລຸງໜວດຕາຍນະ ລຸງໜວດຊິໄປເລີຍພີ່ນ້ອງ ລຸງໜວດທ້າປະກັນໂລດ ຖ້າວ່າລຸງໜວດ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດທາງລຸງໜວດເຮົາ ຢູ່ຫ້ອງຢູ່ບໍ່ຕອນນີ້ພີ່ນ້ອງເອີຍເນາະ ເພາະວ່າໂທຫາມື້ເຊົ້ານີ້ ບ່າວບຸນກໍໄດ້ບໍ່ໄດ້ຮູ້ພີ່ນ້ອງເອີຍເນາະ ຫາກໍຮູ້ເມື່ອຄືນນີ້ ເຫັນທາງພໍ່ຮັກບ່າວບຸນໂທສົ່ງມາຖາມເນາະ ສົ່ງມາຖາມວ່າຮູ້ແລ້ວບໍ່ວ່າລົດລຸງໜວດເສຍຫວາ ຖືກໂຈນລັກໄປເນາະ. ເອົາ ບ່າວບຸນກໍຫາກໍຮູ້ຊ່ວງທ່ຽງຄືນເນາະ ບໍ່ຮູ້ພີ່ນ້ອງເອີຍ ແລ້ວກໍເລີຍໂທຖາມເພິ່ນມື້ເຊົ້ານີ້ເນາະ ໂທຖາມວ່າໄປຊື້ກັບເຂົ້າພີ່ນ້ອງເອີຍເນາະ ວ່າມັນມີງານຢູ່ໃນວັດທາງເຂົ້ານີ້ພີ່ນ້ອງເອີຍ ແລ້ວບັດນີ້ງານຄ້າຍໆທອດຜ້າປ່າຫຍັງຈັກຢ່າງນີ້ລະ ເພິ່ນວ່າ ຕາມຖາມເພິ່ນຄ່າວໆເນາະ ແລ້ວທີນີ້ເພິ່ນວ່າບໍ່ມີລົດເມືອພີ່ນ້ອງເອີຍເນາະ ບ່າວບຸນກໍຍິງຕົງອອກມາແຕ່ບ້ານ ບໍ່ໄດ້ແວະໃສເລີຍພີ່ນ້ອງເອີຍເນາະ ກໍຄືຂຶ້ນມາຮັບລຸງໜວດຢູ່ພະລານເນາະ ເພາະວ່າມື້ນັ້ນເພິ່ນມາຈາກເຊໂປນນະ ເພິ່ນລົງນີ້ພີ່ນ້ອງເອີຍເນາະ ລົງຢູ່ພະລານນີ້ ເພາະລາວກໍຍັງມີວຽກມີງານກ່ຽວກັບຫ້ອງນ້ຳຫ້ອງໃນຫັ້ນແຫຼະພີ່ນ້ອງເອີຍເນາະ ຍັງບໍ່ທັນແລ້ວທັນທົ່ວຢູ່ເນາະ. ເອົາ ບາດນີ້ກໍ ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດ ກໍອີ່ຕົນຢູ່ໄດ໋ພີ່ນ້ອງເອີຍເນາະ ເພາະວ່າລົດຄັນດຽວທີ່ວ່າຊື້ມາ ແລ້ວກະຖືກລັກ ແລະລົດຄັນນີ້ຊື້ນີ້ຂາຍນາພ້ອມພີ່ນ້ອງເອີຍເນາະ ຂາຍນາຊື້ ເພາະວ່າລາວບໍ່ມີລົດຂີ່ ບໍ່ມີລົດຂີ່ ແລ້ວກະຂາຍນາເນາະ ຂາຍນາມາຊື້ລົດເນາະ. ເອົາ ດຽວຈັ່ງໃດກະໄປຫາທາງລຸງໜວດກ່ອນພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຄຶ້ມຟ້າຄຶ້ມຝົນແດ່ພີ່ນ້ອງເອີຍເນາະ ຈັກວ່ານອນໄຫ້ຢູ່ບໍ່ຈັກທາງລຸງໜວດກໍໄດ້ພີ່ນ້ອງເອີຍ. ດຽວໄປຈັ່ງໃດກໍໃຫ້ກຳລັງໃຈທາງອ້າຍແຫຼະພີ່ນ້ອງເອີຍເນາະ. ບ່າວບຸນກໍຈັກຊິຊ່ອຍຫຍັງໄດ້ເນາະ ເຮັດຈັ່ງໃດໃນເມື່ອມັນເກີດໄດ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍເຂົ້າໄປຫາລຸງໜວດ ໄປຮັບລຸງໜວດກ່ອນ. ໄປ ພີ່ນ້ອງເອີຍເນາະ ເປັນຈັ່ງໃດ ເອີ ເຂົ້າຫາລຸງໜວດກ່ອນພີ່ນ້ອງເອີຍ. ນອນໄຫ້ຢູ່ຜູ້ດຽວຢູ່ບໍ່ຈັກ ຈັກຊິແມ່ນຢູ່ໃສເນາະ ເມື່ອຄືນນີ້ ຊິແມ່ນຢູ່ໜ້າທາງເຂົ້ານີ້ບໍ່ພີ່ນ້ອງເອີຍ ຢູ່ວັດໃດເນາະ. ເຮົາໄປຫາຈອດຊື້ກັບເຂົ້ານະ ລັກກະລັກກັນໂພດເນາະ ເພາະວ່າລົດພວກນີ້ນະ ມັນເປັນເປົ້າສາຍຕາພວກຂີ້ລັກຂີ້ເຫຼັ້ນຢູ່ແລ້ວພີ່ນ້ອງເນາະ ພວກຂີ້ຂະໂມຍຢູ່ແລ້ວ ພວກໄອ້ຫາລົດອັນນີ້ນີ້ພີ່ນ້ອງເອີຍ ຫາລົດຈັກ. ລາດທາງແລ້ວບາດນີ້ເນາະ. ບ້ານພັກເພິ່ນພັກ ໃສບາດນີ້ເນາະ. ເອົາເນາະ ໂອ້ຍ ຈັ່ງໃດເນາະ. ເຮັດໃດບາດນີ້ ເຮັດໃດລຸງເນາະ. ຈັ່ງໃດເຮີ້ຍ? ນີ້ລົດ ອັນນີ້ລົດຄົນຂັບ ບໍ່? ນີ້ເມືອ ເອົາໃຫ້ ເຂົາເຈົ້າໃຫ້ເມືອໃສ່ໃນເຮືອນກ່ອນ. ຮະ? ເຂົາວ່າເມືອໃສ່ໃນເຮືອນກ່ອນ ຄ່ອຍເອົາຂຶ້ນມາ. ເອົ້າ ໃສ່ໃນໃດບາດນີ້? ຮະ? ເອົາໄປໃສ່ໃນໃດ? ອັນນີ້ລົດຫຍັງ ລົດຈີນບໍ່? ແມ່ນ ເປັນລົດອັນນັ້ນ ຮະ? ມາເລີຍ ທີ່ວ່າຕຳຫຼວດຊື້ບາງໜຶ່ງນີ້ເດ້. ບໍ່ ເປັນມືໜຶ່ງບໍ່ ນີ້ມືສອງ? ມືສອງ ເສຍຢູ່. ຮະ? ເພາະວ່າມັນບໍ່ມີລົດຂີ່ເດ້. ກໍຊິບໍ່ໄດ້ຢາກເມືອດອກ ແຕ່ວ່າທາງແມ່ນ້ອງພອນເພິ່ນລາວວ່າເມືອກ່ອນລາວວ່າ. ແລ້ວໄປຫັ້ນມານີ້ຍາກລາວວ່າ ໄປ ເພາະວ່າຕຳຫຼວດຊິເມືອບ້ານເມຍເດ້ພີ່ນ້ອງ. ຊິພາອາຕີເມືອບ້ານເມຍເພິ່ນ ເມືອບ້ານເພິ່ນວັນທີ 10 ປາຍນີ້ແຫຼະ. ຈະມາແຕ່ບ້ານບໍ່? ຮະ? ມາແຕ່ບ້ານເລີຍບໍ່? ແມ່ນ ມາແຕ່ບ້ານເລີຍ ຍິງຍາວມາເລີຍ. ແນວໃດຊັ້ນເນາະ? ໃຜງານ ຈັດງານຢູ່ໃສ ວັດນີ້ບໍ່? ບໍ່ ວັດພຸ້ນ ວັດອັນ ພະທາດໃຕ້ເດ້. ເຫັນຢູ່ປ້າຍ ອັນເພິ່ນຕິດປ້າຍ. ແມ່ນ ເປັນງານບຸນຜ້າປ່າ ບຸນກະຖິນນີ້ແຫຼະ. ເຫຼືອແຕ່ກະແຈລົດ. ເຫຼືອແຕ່ກະແຈລົດ. ໃສ? ແຈຍັງຢູ່. ເຮັດແນວໃດຊະ? ເອົາໄປແນວໃດຊະ? ເອົ້າ ຂ້ອຍໄປຮອດເນາະ ລະຫວ່າງຂ້ອຍກັບລົດນະເດີ. ອັນນີ້ຄືລົດນີ້ເນາະ. ບາດນີ້ລະໝ່ອງຂ້ອຍຍ່າງໄປຄືໝ່ອງຫຍ້ານີ້. ຫຍ້ານີ້ ແຕ່ວ່າຂ້ອຍກໍຈອດໄວ້ ຂ້ອຍກໍລັອກຄໍຢ່າງດີເດ້. ແຕ່ວ່າທີ່ນີ້ແຫຼະ ຕອນແລກຂ້ອຍຊິເອົາລົດໄປໝ່ອງໜ້າຮ້ານລົດ ໜ້າຮ້ານສົ້ມຕຳ. ແຕ່ຂ້ອຍລະຢ້ານອັນວ່າທາງຄົນໃນງານນະ ຢ້ານວ່າຂີ່ລົດບໍ່ມີມາລະຍາດຫັ້ນນະ ແບບວ່າຄົນເພັ່ນພາດເນາະ. ເຮົາຊິຂີ່ລົດເຂົ້າໄປໂລດ ມັນຄື ກໍຄືຈັ່ງໃດຢູ່ເນາະ ມັນກໍບໍ່ໄດ້ໄກວ່າແບບຊິ ປະມານ 7 8 6 7 ແມັດໜຶ່ງນະ ເຂົາບອກຢ່າງໜຶ່ງພີ່ນ້ອງເອີຍ. ແຕ່ວ່າທີ່ນີ້ແຫຼະ ຄົນທີ່ລາວເຫັນນັ້ນ ລາວວ່າ ຄືຂ້ອຍບ່າຍລົງຈາກລົດປຶບ ຂ້ອຍຍ່າງຫັນຫຼັງໃສ່ແລ້ວ ມັນມາຈັບເລີຍ ມັນຈັບເລີຍລາວວ່າ. ບັດນີ້ລາວຄິດວ່າອັນຄົນອັນທີ່ລັກລົດນັ້ນມານຳກັນກັບຂ້ອຍ. ເພາະມັນເອົາງ່າຍເດ້ ລາວວ່າມັນມາແລ້ວມັນບິດປັບຂຶ້ນແລ້ວກໍຢັນໄປເລີຍລາວວ່າ. ແບບວ່າມັນໃຊ້ ບໍ່ໄດ້ສະຕາດລາວວ່າ ມັນຢັນເອົາລາວວ່າ. ແຕ່ວ່າມັນໃຊ້ກະແຈລາວວ່າ. ເວົ້າງ່າຍມັນບິດກະແຈແລ້ວກໍອັນວ່າຍູ້ໄປແລ້ວຕິດເລີຍ. ແມ່ນ. ແລ້ວມັນຢັນໄປເລີຍລາວວ່າ. ມັນບໍ່ໄດ້ຕັດຕໍ່ຕັດສາຍຫຍັງເນາະ. ບໍ່ໄດ໋. ລະບົບລົດຈັກມັນງ່າຍຂະໜາດເນາະ. ບັດນີ້ຂ້ອຍບັກຊີກຳລັງທີ່ວ່າອັນ ກຳລັງຊິເລືອກ ກຳລັງຊິຖາມເພິ່ນລະວ່າອັນຊິເອົາ ເພິ່ນຖາມວ່າເອົາລົດຊາດໃດນະ ກຳລັງຊິບອກເພິ່ນນັ້ນແຫຼະ. ຂ້ອຍກຳລັງເລືອກປີ້ງໄກ່ຢູ່ ເພາະວ່າຊິຊື້ສົ້ມຕຳປີ້ງໄກ່ພີ່ນ້ອງເອີຍ ເພາະວ່າຢາກປ່ຽນອາຫານເນາະ ມັນກໍບໍ່ໄດ້ໄກເດ້ ຈາກຫັ້ນມານີ້ເນາະ ປະມານກິໂລໜຶ່ງເນາະ ພີ່ນ້ອງເອີຍ. ມັນເປັນງານແດ່ ກໍເລີຍຢາກລອງເບິ່ງວ່າ. ບັດທີນີ້ລະຂ້ອຍ ລາວແລ່ນຍ່າງມາບອກຂ້ອຍ ລາວວ່າໝູ່ດຽວກັນບໍ່ ລາວວ່າ. ບໍ່ແມ່ນ ຂ້ອຍວ່າ ຂ້ອຍອວຍປານນັ້ນ ພໍດີມັນຊິອອກວິດກັບນັ້ນ ຂ້ອຍເຫັນແຕ່ວ່າ ຂ້ອຍກໍແລ່ນນຳກົ້ນມັນ ແຕ່ວ່າພໍອອກໄປປຶບແລ້ວມັນບໍ່ຮູ້ວ່າມັນໄປທາງໃດ. ຖ້າມັນຢູ່ໃນຊອກຊອຍນີ້ທັນຢູ່ເນາະ. ແມ່ນ. ບັດທີນີ້ລະ ຂ້ອຍກໍຢູ່ໃກ້ໆຕຳຫຼວດ ຂ້ອຍກໍແລ່ນມາຫາຕຳຫຼວດ ຂ້ອຍວ່າ ຕຳຫຼວດ ອ້າຍໆ ລົດຂ້ອຍເສຍ ຂ້ອຍວ່າ ລົດຂ້ອຍເສຍ ຄືວ່າລົດຫາຍ ແລ້ວຂະໂມຍ ຖືກຂະໂມຍແຫຼະ ພີ່ນ້ອງເອີຍເນາະ. ແລ້ວເພິ່ນວ່າໄປທາງໃດວະ ຂ້ອຍກໍວ່າອອກປະຕູນີ້ແຫຼະ ຂ້ອຍວ່າຊີ້ເນາະ. ແລ້ວເພິ່ນຖາມວ່າໃຜລັກ ຂ້ອຍກໍຄາແລ້ວເນາະ. ຕົວນີ້ລະ ຖາມແນວນີ້ກໍບໍ່ຈັກແລ້ວເນາະ. ຂ້ອຍກໍຄາຕົວນີ້ ຂ້ອຍກໍເລີຍບອກ ຂ້ອຍກໍເລີຍ ຂ້ອຍບໍ່ຮູ້ ຂ້ອຍວ່າຊີ້ນະ ຮູ້ແຕ່ວ່າ ຄຳຮູ້ຄົນລັກ ຂ້ອຍກໍບໍ່ບອກເຈົ້າແລ້ວ. ແມ່ນ. ແລ້ວທີນີ້ເພິ່ນກໍເລີຍຖາມວ່າລົດມີທະບຽນບໍ່ ຂ້ອຍກໍບອກຂ້ອຍບໍ່ມີ ແຕ່ວ່າເປັນ ບໍ່ມີປ້າຍ ບໍ່ມີຫຍັງ. ແລ້ວເພິ່ນວ່າຊັ້ນ ແລ້ວກໍຄາບໍ່ຈັກຄວາມຊິຕາມແລ້ວ ເພິ່ນວ່າ. ແຕ່ເພິ່ນກໍບໍ່ເຊີຍໆ ເພິ່ນກໍບໍ່ໄດ້ວ່າມີຄວາມກະຕືລືລົ້ນອີ່ຫຍັງເດ້ ວ່າສະກັດໃຫ້ແນວນັ້ນແນວນີ້ ເພິ່ນກໍບໍ່ໄດ້ວ່າໃດເດ້. ບັດທີນີ້ລະຂ້ອຍກໍແລ່ນນຳອອກມາທາງທາງເຂົ້າອອກພີ້ເດ້ ນຳມາກໍພໍດີພໍ້ອີກເດັກນ້ອຍອີກສາມສີ່ຄົນ ແລ່ນວຸ່ນວາຍກັນຢູ່. ຂ້ອຍກໍເລີຍຖາມເຂົາວ່າ ເຮັດເປັນຫຍັງລະວະ ຄິດວ່າເຂົາຂີ່ລົດລົ້ມ ເຂົາວ່າລົດຂ້ອຍເຮຍ ເຂົາວ່າ. ເຮຍກັນອີກ ເຮຍກັນອີກ. ບັດນີ້ລະຂ້ອຍເລີຍຖາມວ່າ ເອົ້າ ລົດເຮຍ ລົດເຮຍ ລົດເຈົ້າເຮຍບໍ່ລະວະ? ເອີ ເຂົາວ່າ. ບັດທີນີ້ຂ້ອຍກໍວ່າ ຂ້ອຍກໍນຳຫາລົດຕອນນີ້ ເຂົາວ່າ. ຂ້ອຍເຫັນຢູ່ ເຂົາວ່າ ອັນເຂົາຂີ່ໄປຕີຄູ່ກັນໄປ ລົດຄັນສີນ້ຳເງິນນີ້ ສີຟ້ານີ້ເນາະ ເຂົາເອີ້ນນະ. ກັບລົດຂ້ອຍ ເຂົາວ່າ ເຂົາຂີ່ໄລ່ ຂ້ອຍໄລ່ນຳເຂົາບໍ່ທັນ ເຂົາວ່າ. ໝໍນັ້ນຈົນໄດ້ໄລ່ ເຂົາກໍໄດ້ໄລ່ຄືກັນ. ແລ່ນບໍ່? ແລ່ນໄລ່ບໍ່ ຫຼືວ່າຍ່າງ? ແມ່ນ ເຂົາ ຜູ້ນັ້ນກໍແລ່ນໄລ່ ເຂົາໄລ່ລົດຄັນສີຂາວ. ບັດນີ້ຂ້ອຍແລ່ນ ຕອນແລ່ນໄລ່ ແລ່ນໄລ່ລົດຂ້ອຍຢູ່ໜ້າປະຕູພີ້ ເຂົາຢູ່ທາງອອກ. ຄ້າຍໆວ່າ ເຂົານີ້ອາດຊິລັກຄັນໂຕສີຂາວກ່ອນ ຫຼືວ່າຈັ່ງໃດນີ້ແຫຼະ ເພາະວ່າຄັນສີຂາວມັນອອກມາທາງອີກໂຊນໜຶ່ງ. ແຕ່ວ່າມັນອອກມາທາງດຽວກັນ ທາງທີ່ວ່າທາງມັນຊິອອກມາທາງຖະໜົນໃຫຍ່ເດ້. ແລ້ວວ່າໄລ່ກັນມັນກໍບໍ່ທັນເດ້ ຄົນໜຶ່ງຂີ່ລົດເນາະ. ຄົນໜຶ່ງແລ່ນ ຄົນໜຶ່ງແລ່ນຄືຂ້ອຍນະ. ຄັນມີໝູ່ຜູ້ໜຶ່ງມີລົດກໍໄລ່ທັນ. ແມ່ນ. ແຕ່ທີນີ້ແຫຼະ ຄືຈັງຫວະນັ້ນລະ ຂ້ອຍກໍເລີຍວ່າ ບອກໃຫ້ຄົນນັ້ນວ່າ ນຳໃຫ້ຂ້ອຍແດ່ ເຂົາຖາມ ມັນບໍ່ຈັກທາງໄປເດ້ ຄືເລື່ອງຂອງເລື່ອງເຮົາຊິໄປອະ. ມັນບໍ່ຈັກທາງ. ບາດນີ້ ຜູ້ອອກແດ່ ຜູ້ເຂົ້າແດ່ ຄົນນະເນາະ. ບາດນີ້ມັນ ບາດນີ້ວ່າ ບໍ່ຮູ້ວ່າຊິໄປທາງໃດ ຊິແຍກທາງກັນໄປແບບໃດຫັ້ນນະ. ເຂົາກໍເລີຍບອກວ່າ ຄຳວ່າເນື່ອງຈາກວ່າເຂົາເຫັນຕອນທີ່ວ່າເຮົາ ມັນແລ່ນອອກໄປແລ້ວນະ ມັນແມ່ນຢູ່ ເຂົາວ່າ ໜ້າຊິນັ້ນຢູ່. ບາດນີ້ບັດເຂົາບັດແລ່ນນຳກົ້ນມັນ ບັດພໍເຂົາປຶບ ກໍເລີຍກັບເຂົ້າມາ ມັນບັດບໍ່ທັນນະ. ມັນເຫດເກີດມັນໄວນະ. ແປັບດຽວພີ່ນ້ອງເອີຍ ນຶກວ່າກໍບໍ່ໄດ້ຄິດວ່າມັນຊິເກີດກັບຕົວເອງພີ່ນ້ອງເອີຍ. ມັນແປັບດຽວນະ. ຄິດເບິ່ງວ່າຕຳຫຼວດບ້າຍລົງອອກຈາກລົດ ແລ້ວມັນຂຶ້ນແທນເລີຍນະ. ຈ້ອງຢູ່ເນາະ. ແມ່ນ. ເວົ້າງ່າຍເຂົາຊອມຢູ່ນະ ເຂົາຮູ້ຢູ່ແລ້ວວ່າລົດຍີ່ຫໍ້ນີ້ມັນຕ້ອງນີ້ ແຕ່ວ່າອັນນີ້ນັ້ນຈອດໄວ້ຖິ້ມໄວ້ກໍບໍ່ມີໃຜຢາກເອົານີ້ພີ່ນ້ອງເອີຍ. ອັນນີ້ເປັນລົດມາເດ. ອັນນີ້ນັ້ນລັກໄປມັນກໍບໍ່ຄຸ້ມ ບໍ່ຄຸ້ມເນາະ ຕໍ່ການເສຍເຂົາ. ແຕ່ ອັນນັ້ນ ລົດຕຳຫຼວດນັ້ນ ລົດໄທ 30,000 30,000 ປາຍນີ້ໄດ້ສະບາຍຢູ່ແລ້ວ. ແມ່ນ 30,000 ປາຍນີ້ໄດ້ສະບາຍເນາະ 30,000 35,000 ນີ້. ແມ່ນ ບໍ່ຫຼຸດແລ້ວ 30,000 ປາຍນະ. ເພາະວ່າລົດຕຳຫຼວດມັນຍັງເປັນລົດເດີມໆ ພີ່ນ້ອງ ລົດຍັງສະພາບຄືເຫັນກັນແຫຼະພີ່ນ້ອງເອີຍ. ແລ້ວກໍໂທມາຫາເມຍກໍໃຫ້ຮ້ອງທ້ອງແຕກຢູ່. ຈັກກໍໄດ້ຫ່ວງຜົວ ຈັກກໍໄດ້ຄິດນຳລົດ ພີ່ນ້ອງເອີຍ. ເຮັດແນວໃດສະບັດນີ້ຕໍ່ໄປ? ຈັກແຫຼະ ຊິຂີ່ອັນນີ້ຕະຫຼອດມັນກໍຂີ່ບໍ່ໄດ້ ຂີ່ບໍ່ໄດ້ດອກ. ແຕ່ວ່ານີ້ຊິເອົາເມືອໃຊ້ແບບໃນເຮືອນ ເພື່ອວ່າຈັກອີກບໍ່ກີ່ມື້ຂ້ອຍຊິໄດ້ຂຶ້ນມາຈ່າຍຄ່າຊ່າງຫັ້ນນະ. ຂ້ອຍກໍເລີຍເອົາເມືອ ທີ່ຈິງກໍບໍ່ໄດ້ຢາກເອົາເມືອດອກ ແຕ່ວ່າເພິ່ນກໍໃຫ້ເອົາເມືອຫັ້ນແຫຼະ. ນ້ອງເພິ່ນກໍເຫັນໃຈຄືກັນພີ່ນ້ອງເອີຍ ເພາະວ່າແຕ່ລຸ້ນນີ້ມັນກໍໄປທາງໄກບໍ່ໄດ້ເນາະ. ບໍ່ໄດ້ ລົດຈີນ ໄປທາງໄກມັນຢາກນັອກພີ່ນ້ອງເອີຍ. ມັນບໍ່ຄືເວັບໄອ ບໍ່ຄືເວັບໄອແທ້ຂອງໄທ. ເພາະວ່າລົດລຸ້ນນີ້ມັນມີແຕ່ 10 ປາຍລ້ານເນາະ. ເວັບໄອນະມັນເກືອບ 50 ລ້ານເນາະ. ມັນຕ່າງກັນຢູ່ພີ່ນ້ອງ ເພາະວ່າຕອນຕຳຫຼວດຊື້ນະ ແຕ່ແລກຕຳຫຼວດວ່າຊິຜ່ອນນັ້ນແຫຼະ ແຕ່ວ່າມັນຜ່ອນບໍ່ໄຫວ ຕຳຫຼວດກໍເລີຍຊື້ເປັນລົດທີ່ບໍ່ມີໜັງສື ເນາະ ລົດເຖື່ອນນະພີ່ນ້ອງເອີຍ. ເຖິງແມ້ຊິເຖື່ອນບໍ່ເຖື່ອນກໍເຂົາ ເປົ້າໝາຍເຂົາລັກຢູ່ແລ້ວ. ແມ່ນ. ລົດຫຍັງກະ ເວົ້າງ່າຍ ເປົ້າໝາຍລົດຊິມີໜັງສືມີທະບຽນຫຍັງກໍຄືເກົ່າພີ່ນ້ອງເອີຍ. ເຂົາເປົ້າໝາຍເຂົາຊິລັກລົດໄທຢ່າງດຽວ. ແມ່ນຢູ່ ເນາະ ເປົ້າໝາຍເຂົາ. ເພາະວ່າຄືລົດໄທນີ້ ຄືໄລຍະຍາມໃຊ້ ໄລຍະການໃຊ້ງານມັນໄດ້ຫຼາຍເນາະ. ແມ່ນ. ຫຼາຍປີພີ່ນ້ອງ ຫຼາຍປີ. ສົມມຸດວ່າເຮົາໃຊ້ທຳມະດາ 7-8 ປີນີ້ ເຄື່ອງມັນນີ້ແທບບໍ່ໄດ້ແຕະນະພີ່ນ້ອງ. ຄືລົດຕຳຫຼວດນີ້ກໍໃຊ້ມາ 2-3 ປີ ກໍຍັງແບບວ່າຍັງບໍ່ໄດ້ເຮັດຫຍັງເລີຍນະພີ່ນ້ອງເອີຍ. ປ່ຽນແຕ່ນ້ຳມັນເຄື່ອງກັບເຕີມນ້ຳມັນທຳມະດາຊື່ໆ. ກໍໂອ້ຍ ເຮັດຈັ່ງໃດເດ້ ມັນກໍ ຂາຍນາຊ່ຳເດ້ນີ້ເນາະ. ຂາຍນາໄດ້ ນາມູນໄດ໋ ນາມູນຊ່ຳພີ່ນ້ອງເອີຍ. ເບິດມູນເຈົ້າ ມູນເບິດ ຂ້ອຍເບິດເລີຍ. ເຂົາລັກໄປເດ້ ບໍ່ມີແລ້ວເດ້. ນາມູນກໍປັນກັບເຈົ້າຫັ້ນແຫຼະ. ເອີ ນາ ຂາຍນາມູນອັນປັນຕອນພໍ່ເສຍທຳອິດນະພີ່ນ້ອງເອີຍ. ແມ່ນ. ຂາຍເພື່ອມາຊື້ລົດເນາະ. ບັດຊິຊື້ ໃນລາຄາ 5-6 ໝື່ນ ມັນກໍເງິນບໍ່ພໍ. ແມ່ນ. ຂາຍນາກໍໄດ້ 40,000. ຂາຍນາໄດ້ 45,000. ບັດນີ້ລາຄາລົດ ເຮົາຊື້ເຕັມມັນກໍ 70,000 ປາຍເນາະ. ບັດທີນີ້ແຫຼະ ເຮົາ ຕຳຫຼວດວ່າຊິຜ່ອນ ບັດທີນີ້ແຫຼະ ລຸງໜວດບັດບໍ່ມີລາຍໄດ້ພີ່ນ້ອງ ບໍ່ມີລາຍໄດ້ ບໍ່ມີຫຍັງ ແລ້ວກໍບໍ່ຢາກເປັນໜີ້ ລຸງໜວດກໍເລີຍຕັດສິນໃຈຊື້ເອົາລົດທີ່ບໍ່ມີໜັງສື ລາຄາ 42,000 ພີ່ນ້ອງ ແຕ່ມັນກະຫຼາຍປີແລ້ວເນາະ 2 ປີ 3 ປີພີ່ນ້ອງເອີຍ ແຕ່ກະ ໂຕນັ້ນມັນບໍ່ສຳຄັນນະ ໂຕນັ້ນນະ ຊິໜັງສືບໍ່ໜັງສືກໍເຂົາຈ້ອງລັກຢູ່ແລ້ວ. ແມ່ນ. ເຫັນບໍ່ ຈະລົດເຂົາ ບ່າວຕຽງ ບ່າວຕ້າ ກໍມີໜັງສືເບິດ. ແມ່ນ. ເອົາລົງ ເຂົາບ່າວຕຽງກໍລັກເອົາໃນເຮືອນ ເອົາເລ່ນໃນຂ້າງໃນເຮືອນ ລັອກປະຕູເຮືອນຂ້າງແນ່ເນາະ. ລັອກໄວ້ຂ້າງແນ່ ຄິດເບິ່ງພີ່ນ້ອງເອີຍ ເຂົາຍັງຫາມຂຶ້ນໄດ້ຕິ. ມັນແບບວ່າ ໂອ້ຍ ເຂົາຈ້ອງຊິລັອກ ລັກຢູ່ແລ້ວນະ ມັນບໍ່ກ່ຽວກັບວ່າລົດໃນນັ້ນໃນນີ້ ສະພາບລົດຂໍ ແຕ່ວ່າມັນເປັນຍີ່ຫໍ້ນີ້ ແລະ ເປັນຂອງໄທນະພີ່ນ້ອງເອີຍ. ແບບໄອເນາະ ແບບ ໄອຫຼັກໆເລີຍ ທີ່ວ່າສຳຄັນ ທີ່ວ່າເຂົາຕ້ອງການນິຍົມລັກກັນ ເປັນເນາະ ເປົ້າເນາະ ເປັນເປົ້າສາຍຕາເລີຍ ຄືຈອດໃສ່ນີ້ຕ້ອງລະວັງຢ່າງດີເລີຍ. ຄື ຂ້ອຍກໍ ປົກກະຕິຂ້ອຍກໍບໍ່ໄດ້ເຄີຍແບບວ່າລະເລີຍຢູ່ແລ້ວແຫຼະ ແຕ່ວ່ານີ້ມັນກະເກີນໄປເນາະ ພີ່ນ້ອງເອີຍ ມັນກະບໍ່ພໍຮອດ 6-7 ແມັດ ຂ້ອຍບ່າຍລົງຈາກລົດ ແມ່ນເຂົາຂຶ້ນແທນເລີຍນະ. ສຳຄັນລັອກລົງໄປນີ້ກໍແມ່ນລັອກແບບຕີນໂຕນັ້ນນະ ລັອກໃສ່ນັ້ນໂລດນະ. ແມ່ນ. ຖ້າວ່າເຮົາມີເທື່ອໜ້ານະ ກໍມີເທື່ອໜ້າ ຄືສຳຄັນຄືລັອກ ຄັນຊິຢູ່ໃສກໍຢ່ານະ ແມ່ນ ເພາະເຮົາຮູ້ເດ້ ມັນເກີດຂຶ້ນໄດ້ແຄ່ພາຍໃນ 5 ນາທີກໍຍັງໄດ້. ແມ່ນ. ມັນເປັນບົດຮຽນນະ ພີ່ນ້ອງເອີຍ ຄືວ່າເປັນບົດຮຽນກໍວ່າໄດ້ ຖືວ່າຄັ້ງແລກໃນຊີວິດ ເຫັນແຕ່ເຈີກັບຄົນອື່ນ ມາເຈີກັບຕົວເອງ ລົດ ລົດກໍຄືວ່າແຫຼະ ລົດມູນເດ້ ລົດມູນຂາຍນາ ມູນຂາຍນາ ພີ່ນ້ອງເອີຍ ມູນເຂົາລັກໄປແລ້ວພີ່ນ້ອງ. ແມ່ນ. ຖືວ່າມູນເຂົາລັກໄປຮຽບຮ້ອຍເນາະ. ລຸງໜວດກໍເຫັນທາງຄອມເມັນທີ່ວ່າມາຫາທາງໜວດທີ່ວ່າ ໂດຍທີ່ແບບຊ້ຳເຕີມໜວດກໍມີໄດ໋ພີ່ນ້ອງເອີຍເນາະ. ຊ້ຳເຕີມວ່າແນວໃດ? ຊ້ຳເຕີມເພິ່ນວ່າແນວນີ້ພີ່ນ້ອງເນາະ ເຫັນທັງຊ່ອງສາວບຸນແດ່ ຊ່ອງບ່າວໄລແດ່ ຊ່ອງໜວດກໍມີຢູ່ພີ່ນ້ອງເນາະ ກະເພິ່ນວ່າແນວນີ້ພີ່ນ້ອງ ເພິ່ນວ່າລຸງໜວດນະ ຢາກຫາກິນພີ່ນ້ອງ ຢາກຫາກິນແບບວ່າ ຢາກວ່າ ຢາກຫາກິນວ່າລຸງໜວດນີ້ ຫາວ່າລຸງໜວດໃສ່ຮ້າຍປ້າຍສີວ່າເຮັດລົດເຮ່ຍລົດຫາຍ ຢາກໄດ້ລົດໃໝ່. ເອົ້າ ຄັນຢາກໄດ້ລົດໃໝ່ກໍຫາເງິນຊື້ເນາະ ເຮົາໄປຫາເຮັດມັນເຮ່ຍຫຍັງ ຄັນນັ້ນເຮົາກໍໄວ້ໃຊ້. ຄືຖ້າວ່າຄິດຈັ່ງຊັ້ນນະ ລຸງໜວດ ຂໍສາບານເດີພີ່ນ້ອງເນາະ ຖ້າວ່າຢູ່ໝ່ອງໃດຄິດວ່າສັກສິດ ທີ່ວ່າລຸງໜວດສາບານແລ້ວ ແຕ່ລຸງໜວດຕາຍນະ ລຸງໜວດຊິໄປເລີຍພີ່ນ້ອງ ລຸງໜວດທ້າປະກັນໂລດ ຖ້າວ່າລຸງໜວດມີຄິດວາງແຜນ ມີອະຄະຕິແບບຊັ້ນເນາະ ເພາະວ່າລຸງໜວດບໍ່ໄດ້ເຄີຍຄິດແບບນັ້ນຈັກທີ ລຸງໜວດຄິດແຄ່ວ່າລຸງໜວດນັ້ນຢາກຂາຍ ລຸງໜວດຄິດແທ້ຢາກຂາຍແລ້ວ ເອົາເພື່ອເອົາເງິນມາຕື່ມໃສ່. ແມ່ນ ເພື່ອວ່າຢາກເອົາເງິນສ່ວນນັ້ນນະໄປ ຕື່ມຄັນໃໝ່ ໄປຕື່ມເອົາຄັນໃໝ່ ຊິໄປດາວຄືບ່າວໄລ ພີ່ນ້ອງ ອັນນີ້ລຸງໜວດຄິດແທ້ ແຕ່ວ່າລຸງໜວດບໍ່ໄດ້ມີອະຄະຕິທີ່ຄິດວ່າ ໃຫ້ຄົນລັກ ໃຫ້ຄົນລັກ ວາງແຜນວ່າລົດຫາຍຈັ່ງຊັ້ນຈັ່ງຊີ້ ລຸງໜວດຂໍສາບານເດີພີ່ນ້ອງ ຢູ່ໃສກໍພາລຸງໜວດໄປໂລດ ເຂົາຄິດວ່າມີ ຄິດວ່າສັກສິດ ແຕ່ສາບານໃຫ້ຟ້າຕາຍໂລດພີ່ນ້ອງ ລຸງໜວດທ້າຮັບປະກັນ ອັນນີ້ລຸງໜວດບໍ່ແມ່ນຄວາມເປັນຄວາມຕາຍ ຄວາມນີ້ຄື ລົດຄັນນີ້ນະ ຄວາມເປັນຈິງນະ ຖ້າວ່າລຸງໜວດມີເງິນນະ ລຸງໜວດກໍບໍ່ໄດ້ຄິດວ່າຢາກຈະຂາຍພີ່ນ້ອງ ເພາະວ່າລຸງໜວດໃຊ້ງານມາ ມັນບໍ່ເຄີຍເຮັດໃຫ້ລຸງໜວດນີ້ລົ້ມເຈັບປວດຈັກເທື່ອເນາະພີ່ນ້ອງ ແບບວ່າເປັນລົດທີ່ຮັກເນາະ ເຮົາໃຊ້ມາແລ້ວລຸງໜວດເບິ່ງໃນຄລິບ ເຫັນຄລິບແລ້ວລຸງໜວດເບິ່ງໄປນຳ ນ້ຳຕາໄຫຼໄປນຳພີ່ນ້ອງເອີຍ ເຫັນໃນຄລິບ ເວລາລຸງໜວດ ພາບເກົ່າໆທີ່ເຮົາລ້າງເນາະພີ່ນ້ອງ ບໍ່ມີໃຜດອກເຫັນພາບແລ້ວບໍ່ຄິດຮອດລົດເນາະ. ທຳມະດາ. ກະຖ້າວ່າ FC ຄົນນັ້ນເນາະ ທີ່ເພິ່ນຄິດແບບນັ້ນ ກະໃຫ້ລຸງໜວດ ກະຢາກໃຫ້ເພິ່ນ ກະແລ້ວແຕ່ເພິ່ນເນາະພີ່ນ້ອງເນາະ. ແລ້ວແຕ່ເພິ່ນ ເພິ່ນຈະຄິດກະບໍ່ໄດ້ຊີຣຽສດອກ ເພາະວ່າ ແມ່ນ ເຮົາບໍ່ໄດ້ສາມາດທີ່ຈະຫ້າມຄວາມຄິດໃຜໄດ້ ຫ້າມຄວາມຄິດຄົນບໍ່ໄດ້ ແຕ່ສຸດແລ້ວແຕ່ເພິ່ນຈະຄິດແນວໃດກໍຄິດດອກນັ້ນນະ ມັນບໍ່ມີໃຜດອກຊິໄປເຮັດແນວນັ້ນ ເຮົາ ແມ່ນ ບໍ່ໄດ້ລ່ຳບໍ່ໄດ້ລວຍ ເຖິງວ່າຊິຂັ້ນວາງແຜນໃຫ້ຄົນມາລັກ ໂອ້ໂຫ ເນາະ ຄົນເຮົາມັນກໍຄືວ່ານະ ຄົນຄິດ ຄວາມຄິດແຕ່ລະຄົນມັນກໍຄິດ ເຮົາບໍ່ສາມາດທີ່ເຮັດຖືກໃຈໄດ້ທຸກຄົນເນາະ. ນັ້ນ ກໍສຸດແລ້ວແຕ່ເພິ່ນເນາະ ເຮົາກໍບໍ່ ໄດ້ ເພາະວ່າລຸງໜວດກໍຖືວ່າ ທຳບຸນແຫຼະພີ່ນ້ອງເນາະ ລຸງໜວດກໍເດີນສາຍນີ້ຢູ່ແລ້ວ. ລຸງໜວດຊິເຮັດຫຍັງເພື່ອຫຍັງພີ່ນ້ອງເອີຍເນາະ. ຖ້າລຸງໜວດຄິດແບບຊັ້ນນັ້ນ ກະແລ້ວແຕ່ເພິ່ນຊິຄິດເນາະພີ່ນ້ອງ. ລຸງໜວດບໍ່ສາມາດທີ່ຈະຫ້າມຄວາມຄິດໄດ້ພີ່ນ້ອງເອີຍເນາະ ເພາະວ່າລຸງໜວດເຮັດເພື່ອຫຍັງນະ ຖາມສັ້ນໆ. ຢ່າເນາະ ແຕ່ວ່າລຸງໜວດບໍ່ຊີຣຽສຕອນນັ້ນເນາະ ພີ່ນ້ອງ ກໍແລ້ວແຕ່ເພິ່ນຊິຄິດ. ແຕ່ວ່າຫຼັກໆເລີຍກໍລຸງໜວດກໍຊິເອົາລົດຄັນນີ້ລະເມືອຂີ່ໃຊ້ໃນເຮືອນ ເພື່ອວ່າເວລາລຸງໜວດຈະໄປຫັ້ນໄປນີ້ພີ່ນ້ອງເນາະ ບາງເທື່ອໄປໄຮ່ໄປນາ ຫຼືວ່າລຸງໜວດຊິພາເມຍລຸງໜວດນະເມືອບ້ານເມຍລຸງໜວດຕໍ່ອີກເທື່ອໜຶ່ງນະພີ່ນ້ອງ. ຍັງບໍ່ມີລົດຂີ່ ແລ້ວກໍລຸງໜວດຊິກັບຂຶ້ນມາຈ່າຍຄ່າຊ່າງເຮັດຫ້ອງນ້ຳຫັ້ນແຫຼະເນາະ ອີກເທື່ອໜຶ່ງພີ່ນ້ອງເອີຍ. ຫຼືວ່າເຈົ້າຊິເຂົ້າໄປບໍ່? ບໍ່ໄດ້ເຂົ້າແລ້ວ ບໍ່ໄດ້ເຂົ້າເນາະ. ເມືອເລີຍເນາະ ເມືອເລີຍແຫຼະ. ແຕ່ວ່າລົດນີ້ນະ ອັນນີ້ມັນໄປທາງໄກບໍ່ໄດ້ ຄືຮູ້ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນກໍຢາກໃຫ້ເມືອຂີ່ແບບວ່າ ໃນຄວາມຈຳເປັນຊື່ໆ ໃນໃຊ້ໃນເຮືອນແບບຊົ່ວຄາວພີ່ນ້ອງ. ກໍບໍ່ແມ່ນວ່າລຸງໜວດເອົາເມືອເລີຍນະພີ່ນ້ອງເອີຍເນາະ. ອັນນີ້ກໍລຸງໜວດຢາກທຳ ເຂົ້າໃຈໃຫ້ FC ຮູ້ເນາະ. ແມ່ນ ໃຫ້ ວ່າ ເອົ້າ ຖ້າເອົາມາ ເອົາລົດເພິ່ນເມືອແລ້ວ ເພິ່ນຊິຂີ່ໃສ ຄືມັນເປັນອັນວ່າຄວາມສະໝັກໃຈຂອງນ້ອງ. ແມ່ນ ຄວາມສະໝັກໃຈຂອງທາງຄອບຄົວເພິ່ນເລີຍ ພີ່ນ້ອງເອີຍ. ເພິ່ນວ່າໃຫ້ລຸງໜວດເອົາຄັນໃດກໍໄດ້ ແຕ່ລຸງໜວດບໍ່ຢາກເອົາ ເພິ່ນກໍບໍ່ເອົາເມືອ ເພິ່ນກໍນ້ອຍໃຈ. ເພາະວ່າລຸງໜວດກໍໄດ້ຊົດໄດ້ຊ່ອຍນຳເພື່ອນຄອບຄົວເພິ່ນກໍຖືວ່າສົມຄວນຢູ່ຫັ້ນນະ. ເພິ່ນກໍຊິປ່ອຍໃຫ້ລຸງໜວດເມືອແບບໂດດດ່ຽວ ກໍຄືຈັ່ງໃດຢູ່ ເພິ່ນວ່າຊັ້ນນະ. ລຸງໜວດກໍເລີຍຈຳເປັນຕ້ອງໄດ້ເອົາພີ່ນ້ອງເອີຍ. ເອົາ ກໍບໍ່ແມ່ນວ່າເອົາເລີຍລະ ເມືອໃຊ້ຊົ່ວຄາວ ອີກບໍ່ກີ່ມື້ລຸງໜວດກໍມາຄືນເພິ່ນນະ. ເນາະ ຮະ ໄດ້ຊະ ສູ້ນະເຮີ້ຍເນາະ ຫາເງິນຊື້ໃໝ່. ເຮັດຈັ່ງໃດ ມັນເກີດໄດ້ເດ້. ແມ່ນ ຊິຂາຍນາຊື້ໃໝ່ກໍບໍ່ມີແລ້ວ ບໍ່ມີ ເບິດແລ້ວນາ ເບິດນາແລ້ວ ນາມູນຂາຍ ຊື້ລົດຈັກເພື່ອຈະໄດ້ມາຂີ່ກະຖືກເຂົາລັກໄປຊ້ຳເນາະ. ນາມູນແບ່ງປັນກັບບ່າວບຸນ ບ່າວຍາວພີ່ນ້ອງເອີຍ. ນາມູນພໍຫັ້ນແຫຼະພີ່ນ້ອງເອີຍເນາະ ແບ່ງປັນກັນ ປັນກັນ ແລ້ວກະເພິ່ນບໍ່ມີລົດໃຊ້ ແລ້ວກະຂາຍມາຊື້ລົດນະ. ແລ້ວບັດນີ້ກະບໍ່ມີເລີຍ ບັດນີ້ບໍ່ມີທັງນາ ບໍ່ມີທັງລົດ ບໍ່ມີຫຍັງເລີຍ. ບໍ່ມີເດ້ ຈຳຄືຕັດຕີນຕັດມືເລີຍຕອນນີ້ນະ. ບໍ່ມີຫຍັງເລີຍນະພີ່ນ້ອງ. ນັ້ນແຫຼະ ມັນກະ ຖ້າວ່າເຮົາຢູ່ກັນຫຼາຍຄົນ ເຮົາເຫັນສົນກະໜ້າຈະໄລ່ທັນຢູ່ເນາະ ຄັນລົດຈັກເນາະ. ແມ່ນ ເພາະມັນ 7 ໂມງແລງນະບ່າວບຸນ. ຂ້ອຍໂທຫາເມຍຂ້ອຍນະ ເມຍຖາມວ່າກິນເຂົ້າແລ້ວບໍ່? ຂ້ອຍວ່າຂ້ອຍຍັງຢູ່ ຂ້ອຍວ່າຂ້ອຍຊິອອກໄປຊື້ເຂົ້າ ຊື້ເຂົ້າເດີ ຂ້ອຍບອກຊີ້ ບອກເມຍຂ້ອຍຕອນແລງນະ. ຂ້ອຍວາງສາຍເມຍຂ້ອຍ ຂ້ອຍອອກໄປຊື້ ແລ້ວມັນ 7 ໂມງ ຄົນກະຍັງບໍ່ໄດ້ຫຼາຍດອກ ແຕ່ວ່າມັນກະມີເພນຜ່ານຢູ່ ແຕ່ຈັງຫວະນັ້ນມັນກະ ຈັກຊິວ່າຈັ່ງໃດເນາະ ຖ້າວ່າໄດ້ຄູ່ແລ້ວຄົນກະ ຖ້າເຈີກະ ແມ່ນ ຄືຊິຄືກັນກັບລຸງໜວດແຫຼະພີ່ນ້ອງ ລຸງໜວດຈົນແບບ ຄືກັນ ຖ້າບໍ່ເກີດກັບໃຜບໍ່ຮູ້ດອກ ຄົນທີ່ວ່າເພິ່ນເວົ້ານະ ມັນຍັງບໍ່ໄດ້ເກີດກັບໂຕ. ແມ່ນ ຖ້າຄົນໃດຮູ້ຄິດ ຮູ້ອັນວ່າທຳ ຫຼືວ່າຄິດອອກ ຫາກແຕ່ວ່າສ່ວນຫຼາຍກໍຄິດອອກຫັ້ນແຫຼະ ແຕ່ວ່າຢາກຊ້ຳເຕີມ. ແມ່ນ ເນາະ ຢາກຊ້ຳເຕີມ ຮູ້ວ່າເຮົາເປັນແນວນີ້ກໍຊ້ຳເຕີມເນາະ. ຄິດວ່າ ເວົ້າແນວໃດກໍໄດ້ນະ ຂອງເຮົາມັນເສຍ ມັນສູນຫາຍແລ້ວເດ້. ແມ່ນ ເວົ້າງ່າຍກັບເພິ່ນທີ່ບໍ່ມັກເຮົາຢູ່ແລ້ວ. ເພິ່ນກໍບໍ່ມັກເຮົາແລ້ວ ເພິ່ນຈຶ່ງເວົ້າ. ກໍສຸດແລ້ວດອກອັນນີ້ນະເນາະ ຢ່າຖືສາ ເພາະວ່າຈັ່ງໃດເຮົາກໍເສຍຂອງເຮົາໄປແລ້ວ. ຖ້າຢາກວ່າແນວໃດກໍວ່າເນາະ. ເພາະວ່າແລກໆ ລຸງໜວດກໍຖາມວ່າລຸງໜວດຢາກຂາຍບໍ່ ລຸງໜວດຢາກຂາຍແທ້ ເພາະວ່າລຸງໜວດຢາກໄດ້ລົດທີ່ມັນມີ ຖືກຕ້ອງ ມີທະບຽນເນາະ. ຄືກັນກັບບ່າວບຸນຄືກັນ ເອົ້າ ບ່າວບຸນຂາຍຄັນເກົ່າ ບ່າວບຸນກໍຊື້ຄັນໃໝ່ເນາະ ເພາະຄືຄວາມເຮົາຢາກໄດ້. ແມ່ນ ເຮົາຢາກໄດ້ຍ້ອນຫຍັງ ຢາກໄດ້ຂ້າມໄປທົ່ງໄປໄທໄດ້ເນາະ. ຄືລົດບ່າວບຸນຄັນນັ້ນມັນກໍຂ້າມບໍ່ໄດ້ເນາະ ຂ້າມບໍ່ໄດ້ ເຮົາຕ້ອງຂາຍ. ມັນເປັນລົດໃຫຍ່ພວງເນາະ ທຸກຄົນພີ່ນ້ອງເອີຍ. ສາເຫດທີ່ເຮົາຂາຍ ເຮົາຢາກໄດ້ແພງ ເຮົາກໍຫາເງິນບືນໃຊ້ຫັ້ນແຫຼະ ເຮັດໄດ້ໃດຊະ. ທີ່ຂ້ອຍກໍຈະຂາຍເພື່ອວ່າຢາກໄດ້ເງິນມາຕື່ມຫັ້ນແຫຼະ ເພາະວ່າບໍ່ຢາກ ເວົ້າງ່າຍ ຂ້ອຍບໍ່ຢາກເປັນໜີ້ຜ່ອນຫັ້ນນະ ເພາະວ່າມັນລາຍໄດ້ເຮົາມັນກໍບໍ່ຫຼາຍເນາະ ຈັກຄ່າຫັ້ນຄ່ານີ້ແດ່ພີ່ນ້ອງເນາະ ກໍເລີຍບໍ່ຢາກຜ່ອນຫັ້ນນະ ຢາກໄດ້ແບບວ່າພໍເງິນພໍສ່ວນໜຶ່ງ ແລ້ວກໍອາດຊິຊື້ເລີຍຊີ້ນະ ເປັນເງິນສົດຊີ້ນະ. ແຕ່ບັດນີ້ຍັງຄັກ ຈັກຊິວ່າຈັ່ງໃດ ຈຸ້ມປີ້ຈຸ້ມປຸ້ຍ. ເບິດບາດນີ້ເນາະ ເບິດຫົນທາງແລ້ວ ທາງຕັນເດ້ແບບນີ້ ຕັນເດ້ ຕັນເດ້. ຍັງແຕ່ຊິເອົາລົດຂຶ້ນລົດກ່ອນເດີເນາະ. ຂຶ້ນລົດກໍຂຶ້ນນະ ມີຢູ່ບໍ່ເຊືອກ? ເຊືອກຄືເຫັນ ເຊືອກເກັມຈັບ ເອົາເຊືອກກ່ອນພີ່ນ້ອງ. ອ້າຍເນາະ ມືດຄຶ້ມຟ້າຄຶ້ມຝົນເດ້ ມີຢູ່ ເອົາຂາກ້ອງອອກດູ. ກະແຈຢູ່ ກະແຈຢູ່ມືຂ້ອຍ ເຂົາຍັງເອົາໄປໄດ້ເນາະ. ພວກອັນຂີ້ລັກນັ້ນເຂົາບໍ່ໄດ້ສົນນຳກະແຈດອກ. ຄົນທີ່ລາວເຫັນລາວກໍວ່າ ມັນຍ່າງມາມັນກໍມີກະແຈ ກໍແບບຄືເຮົາໃສ່ລົດປົກກະຕິນັ້ນແມ່ນບໍ່? ກໍຊິວ່າເປັນຄົນມານຳກັນນັ້ນແຫຼະວ່າ ແຕ່ວ່າລາວມາຜິດສັງເກດຕອນທີ່ວ່າມັນແລ່ນກາຍເລີຍ ກໍເລີຍຊິມາບອກຂ້ອຍນະ. ແຕ່ວ່າພໍຂ້ອຍເຫັນມັນບັດຊິອອກວິດເດ້. ກະແຈກໍໂພດເນາະ ກະແຈກໍເນາະ ຮ້ອຍອີ່ຫຼີ. ກະແຈເຂົາລຸ້ນກະແຈແບບນີ້ ກະແຈອີ່ຫຍັງເອີ້ນ ກະແຈຜີກະຜີໂພດເນາະ. ຜີກະຜີອີ່ຫຼີຈັ່ງວ່າ. ຜີເອົາວ່າປຸບປັບໄປໄດ້ເລີຍນະ ແບບຮ້ອຍນະ ຮ້ອຍອີ່ຫຼີ. ເດັກນ້ອຍຊ່ຳໃດ? ເດັກນ້ອຍອີກ ນ້ອຍເດ້ ຊິບໍ່ເກີນ 15 16 ປີ. ຕາມທີ່ຂ້ອຍເຫັນມັນໃສ່ເສື້ອແດງ ຫາກແຕ່ວ່າແດງແຂນຍາວແບບເປັນໝວກເດ້. ຫາກແຕ່ໜ້າຂ້ອຍບໍ່ເຫັນ ຂ້າງຫຼັງເດ້. ເບິ່ງນຳ ດຽວກໍຖືກຈັບ ເພາະວ່າໄປລັກຂອງຄົນອື່ນຕໍ່ເດ້. ແມ່ນ ບໍ່ທັນຄັນນີ້ກໍທັນຄັນໜ້າ. ແມ່ນ. ເນາະ ຄັນນີ້ແມ່ນຢູ່ ເຮົາຈັບໄດ້ບໍ່ໄດ້ ແຕ່ວ່າຄັນໜ້າມັນອາດຈະຈັບເຂົາໄດ້ເນາະ. ມັນໜັກຊິມີໂດນ. ຂອງແນວຂີ້ລັກເນາະ ຂີ້ລັກຢູ່ຄູ່ມື້ເນາະ ເຂົາກໍຫາວິທີລັກຢູ່ຢ່າງດຽວ ເຂົາກໍບໍ່ໄດ້ເຮັດຫຍັງ. ເອົາ ດຽວເອົາລົດຂຶ້ນລົດກ່ອນຊະພີ່ນ້ອງເນາະ ກະເອົາລົດຄັນນີ້ເມືອໃຊ້ກ່ອນ ລົດອັນນ່າ ພອນຄຳບໍເນາະ ເພື່ອຊິໄດ້ໄວ້ໃຊ້ຊົ່ວຄາວ ປະມານອາທິດໜຶ່ງເນາະ ເຕັມທີ່ເນາະ ເຮົາກໍຈັ່ງມາຄືນ. ເອົາໄວ້ເຮັດຈັ່ງໃດຊະພີ່ນ້ອງ ເພິ່ນໃຫ້ເມືອໃຊ້ເນາະ ໃຊ້ກ່ອນ ລະຫວ່າງນີ້ແຫຼະ ລະຫວ່າງຍັງເຮັດວຽກເຮັດງານນີ້ແຫຼະ ເພິ່ນກໍບໍ່ມີລົດມາເນາະ. ແລະ ໄປນຳກັນກ່ອນບາດນີ້ ເຊໂປນພຸ້ນແຫຼະ ບ່າວບຸນໄປກະບາດນີ້ນະ. ມື້ໃດຈະໄປ? ວ່າມື້ອື່ນ. ທາງພີ່ນ້ອງເອີຍເນາະ ເອົາລົດຂຶ້ນກ່ອນພີ່ນ້ອງເອີຍ ແປັບໜຶ່ງ. ຂຶ້ນໄດ້ບໍ່ເຮີ້ຍ? ຮະ? ຂຶ້ນໄດ້ຢູ່ບໍ່? ເຈົ້າຊິຕັ້ງສູງຫຼືບໍ່ ຢ້ານຕົກບໍ່? ໂອ້ຍ ບໍ່ຕົກນະ ຢ້ານ ມັນກໍລົດກະລຶບໆ ຊິບໍ່ ປະຫງ່າງລົງ. ຕົກດອກ. ຮ້ອຍບໍ່? ຮ້ອຍ. ເບິ່ງ ເອົາທາງໃດຂຶ້ນ? ຮະ? ເອົາທາງໜ້າ. ໂອ້ ນ້ຳມັນລີນເດ້. ຫຶ? ເອົ້າ ເອີຍ ເອົ້າ ບໍ່ໄດ້ເຮັດຫຍັງ ມີແຕ່ຍົກແຕ່ລົດພີ່ນ້ອງເອີຍ ຊ່ວງນີ້. ຂຶ້ນກັບລົດ ລົງກັບລົດບໍ່? ນັບ ມັດ ເອົາອຽງຂ້າງບໍ່? ອຽງຂ້າງແລ້ວອະ ມັນຕົງບໍ່ຊະ? ວິດບໍ່? ຢູ່ອີກ. ຮະ? ຢູ່ອີກ. ເອົ້າ ມັນທຸດແຫຼະ ທຸດແຫຼະ ນະ ໄປ ນະ ເອົາອອກນີ້ ຍົກໄປເດີ. ໄດ້ເນາະ. ເອົາຕັ້ງລົງແລ້ວກໍຍົກ. ເອົາ ມັດ ໄປຊະພີ່ນ້ອງເອີຍເນາະ ບ່າວບຸນກໍຂໍຈົບຄລິບໄປພຽງສ່ຳນີ້ກ່ອນເດີ. ມາຮັບລຸງໜວດ ຖືກໂຈນລັກລົດເມື່ອຄືນນີ້ພີ່ນ້ອງເອີຍເນາະ. ຈັ່ງໃດກະ ເອົາ ໃຫ້ອັນນ່າ ພຸ້ນແຫຼະ ໄປລັກຄັນໜ້າເນາະ ໃຫ້ມັນທັນ. ພວກນີ້ບໍ່ຫຼາບເລີຍພີ່ນ້ອງ ບໍ່ຫຼາບບໍ່ຈື່ ຕັ້ງໃຈຫາລັກນີ້ເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະລ່ຳລາຄລິບ